ໃນປັດຈຸບັນທາງການຂອງສະຫະລັດອາເມລິກາໄດ້ທຳການຍຶດບິດຄອຍຄືນ 15 ຕື້ໂດລາສະຫະລັດ ຈາກແກ້ງສໍ້ໂກງທາງອອນລາຍທີ່ໃຊ້ຊື່ວ່າ Pig Butchering ໃນກຳປູເຈຍ. Time to share. ດີພລັສ ຜະລິດຕະພັນປົກປ້ອງຕັບຈາກເຄື່ອງດື່ມແອລກໍຮໍ. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ກໍຄືກ່ຽວຂ້ອງກັບເລື່ອງຂອງອາເມລິກາເນາະ, ກໍຄືທາງການອາເມລິກາໄດ້ຍຶດບິດຄອຍມູນຄ່າ 15 ຕື້ໂດລາສະຫະລັດ ຈາກແກ້ງສໍ້ໂກງທາງອອນລາຍທີ່ໃຊ້ຊື່ວ່າ Pig Butchering ເນາະ ທີ່ວ່າມີຖານຢູ່ໃນປະເທດກຳປູເຈຍ. ເຊິ່ງວ່າເນື້ອໃນຂອງຂ່າວໄດ້ມາຈາກໜັງສືພິມລາວພັດທະນາ ທີ່ວ່າເພິ່ນເອົາລົງໄວ້ໜ້າສົນໃຈ. ສຳນັກຂ່າວ Post Today ຂອງປະເທດໄທ ລາຍງານໃນວັນທີ 15 ຕຸລາ ປີ 2025 ທີ່ຜ່ານມານີ້ວ່າ ກະຊວງຍຸຕິທຳຂອງສະຫະລັດອາເມລິກາ ຫຼືວ່າ DOJ ໄດ້ເປີດເຜີຍການດຳເນີນການຍຶດຊັບຄັ້ງປະຫວັດສາດ ໂດຍການຍຶດບິດຄອຍມູນຄ່າສູງເຖິງ 15 ຕື້ໂດລາສະຫະລັດ ທີ່ພົວພັນກັບແກ້ງສໍ້ໂກງສະກຸນເງິນດິຈິຕອນຂະໜາດໃຫຍ່ໃນອາຊີຕາເວັນອອກສຽງໃຕ້ ຫຼືວ່າອາຊຽນ ທີ່ຮູ້ກັນໃນຊື່ Pig Butchering. ອົງການສືບສວນຂອງສະຫະລັດອາເມລິກາໄດ້ຍື່ນຟ້ອງທ່ານ ເສີນຈື ປະທານກຸ່ມບໍລິສັດ Prince Holding Group ຫຼືວ່າ Prince Group ທີ່ວ່າມີຖານປະຕິບັດການຢູ່ໃນປະເທດກຳປູເຈຍ ໃນຂໍ້ຫາສໍ້ໂກງທາງໄຟຟ້າ ແລະ ກະການຟອກເງິນ, ພ້ອມທັງເປີດເຜີຍເຄືອຂ່າຍອາຊະຍາກຳຂ້າມຊາດທີ່ສ້າງລາຍໄດ້ມະຫາສານຜ່ານການຫຼອກລວງທາງສື່ສັງຄົມອອນລາຍຕ່າງໆ. ຕາມຄຳຮ້ອງຟ້ອງຂອງທ່ານ ເສີນຈື ໄດ້ຢູ່ເບື້ອງຫຼັງຂອງການສໍ້ໂກງທາງໄຊເບີ ທີ່ໄດ້ນຳໃຊ້ສູນກາງທາງການສໍ້ໂກງຢູ່ໃນປະເທດກຳປູເຈຍ ໂດຍໃຊ້ພະນັກງານຈຳນວນຫຼວງຫຼາຍເນາະ, ສ່ວນໃຫຍ່ແມ່ນພະນັກງານທີ່ມີການເຄື່ອນຍ້າຍຈາກປະເທດເພື່ອນບ້ານ ຫຼືວ່າປະເທດອື່ນທີ່ເຂົ້າມາຢູ່ທີ່ກຳປູເຈຍ ທີ່ຖືກຫຼອກລວງມາ ແລ້ວກໍບັງຄັບໃຊ້ງານ ຫຼືວ່າໃຫ້ເຮັດວຽກພາຍໃນສະຖານທີ່ດັ່ງກ່າວ, ເຊິ່ງຜູ້ເຄາະຮ້າຍຖືກກັກຂັງ ແລະ ກໍມີການອ້ອມຮົ້ວດ້ວຍລວດໜາມ ແລະ ກໍມີການຂົ່ມຂູ່ດ້ວຍຄວາມຮຸນແຮງ, ລວມທັງຖືກທຳຮ້າຍຮ່າງກາຍຢ່າງປ່າເຖື່ອນ ຖ້າວ່າບໍ່ສາມາດທີ່ຈະປະຕິບັດໄດ້ຕາມເປົ້າໝາຍທີ່ຕັ້ງໄວ້ ກໍຄືການຫຼອກເຫຍື່ອ ກໍຈະມີການຕັ້ງເປົ້າໝາຍໄວ້, ຖ້າວ່າເຮັດບໍ່ໄດ້ຕາມເປົ້າກໍຈະຖືກທໍລະມານ. ພະນັກງານເຫຼົ່ານີ້ຖືກບັງຄັບໃຫ້ສ້າງຄວາມໄວ້ວາງໃຈ ຫຼືວ່າຕີສະໜິດກັບເຫຍື່ອຜ່ານສັງຄົມອອນລາຍຕ່າງໆ ຫຼືວ່າແອັບພລິເຄຊັນເລື່ອງຂອງການສົ່ງຂໍ້ຄວາມ ກ່ອນທີ່ຈະມີການຫຼອກໃຫ້ເຫຍື່ອ ຫຼືວ່າຊັກຊວນເຫຍື່ອໃນການໂອນເງິນ ຫຼືວ່າການລົງທຶນເງິນດິຈິຕອນເຂົ້າໄປໃນການລົງທຶນຮູບແບບຕ່າງໆ ຜ່ານແພລດຟອມທີ່ວ່າເຂົາເຈົ້າສ້າງຂຶ້ນມາເອງເນາະ, ກໍຄືເປັນແພລດຟອມປອມ ຄືພວກລົງທຶນບິດຄອຍ ຂຸດອີ່ຫຍັງຕ່າງໆ ແບບທີ່ກ່ຽວຂ້ອງກັບດິຈິຕອນ ຫຼືວ່າຫຸ້ນວ່າຊີ້ນະ, ກໍຄືເຂົາສ້າງຂຶ້ນມາປອມ. ຜ່ານການສືບສວນພົບວ່າແກ້ງດັ່ງກ່າວໄດ້ຫຼອກລວງເອົາເງິນຈາກເຫຍື່ອທົ່ວໂລກ ແລະ ກໍຟອກເງິນຜ່ານເຄືອຂ່າຍບໍລິສັດຂອງ Prince Group ໃຊ້ເງິນທີ່ວ່າໄດ້ມາຢ່າງຜິດກົດໝາຍໄປຊື້ສິນຄ້າຟຸມເຟືອຍໃຫ້ກັບຕົນເອງ ເປັນຕົ້ນພວກເຮືອຢອດ ຫຼືວ່າເຄື່ອງບິນສ່ວນຕົວ ແລະ ກໍງານສິລະປະທີ່ມີລາຄາແພງໆ, ເຊິ່ງວ່າບິດຄອຍເນາະ, ບິດຄອຍຈຳນວນ 127,271 ລ້ານຫຼຽນເນາະ, ກໍຄືຖືກຍຶດໄວ້ເນາະ. ໃນຄັ້ງນີ້ກໍຖືວ່າເປັນຫຼັກຖານສຳຄັນໃນການເອົາຜິດຜູ້ຕ້ອງຫາ ແລະ ກະອາດຈະນຳໃຊ້ເພື່ອທີ່ຈະຊົດເຊີຍຄວາມເສຍຫາຍໃຫ້ກັບຜູ້ເຄາະຮ້າຍຕໍ່ໄປເນາະ. ເຊິ່ງວ່າໃນປັດຈຸບັນທ່ານ ເສີນຈື ຍັງຫຼົບໜີຢູ່ເນາະ, ເຈົ້າຂອງບໍລິສັດຍັງຫຼົບໜີ ແລະ ກະຍັງຖືກ, ຖ້າວ່າຖືກພິພາກສາແລ້ວເນາະ, ຈະມີຄວາມຜິດແທ້ກໍຕ້ອງໄດ້ຈຳຄຸກເຖິງ 40 ປີ. ການດຳເນີນການໃນຄັ້ງນີ້ແມ່ນບົ່ງບອກຊັດເຈນວ່າສະຫະລັດອາເມລິກາຈະໃຊ້ທຸກເຄື່ອງມືເພື່ອທີ່ຈະປົກປ້ອງຜູ້ທີ່ວ່າຖືກເຄາະຮ້າຍ ແລະ ກະນຳເອົາຜູ້ກະທຳຜິດມາລົງໂທດຕາມກົດໝາຍໃຫ້ໄດ້ເນາະ. ອັນນີ້ກໍຄືຂ່າວທີ່ກຳລັງເກີດຂຶ້ນໃນໂຊຊຽວ ທັງຝັ່ງໄທ ແລະ ກະຝັ່ງລາວເຮົາກະມີການນຳສະເໜີຂ່າວນີ້ເນາະ, ກໍຖືວ່າເປັນຂ່າວທີ່ຫຼາຍຄົນຕິດຕາມຫັ້ນແຫຼະເນາະ. ໃນປັດຈຸບັນເລື່ອງຂອງແກ້ງອາຊະຍາກຳຂ້າມຊາດທີ່ວ່າຢູ່ໃນກຳປູເຈຍ ກໍຖືວ່າຖືກຈັບຈ້ອງ ແລະ ກໍຖືກຈັບຕາຫຼາຍເນາະ, ເຊິ່ງວ່າທີ່ມັນເປັນຂ່າວໜັກໆນີ້ກໍຈະເປັນປະເທດເກົາຫຼີໃຕ້ ທີ່ມີນັກສຶກສາຄົນໜຶ່ງໄປເສຍຊີວິດໃນຂະບວນການຫຼອກລວງເຫຍື່ອນີ້ແຫຼະ ຫຼືວ່າພວກແກ້ງອາຊະຍາກຳເນາະ ທີ່ວ່າເປັນຄົນຈີນທີ່ໄປຕັ້ງຖານໃນກຳປູເຈຍ ແລ້ວກໍມີນັກສຶກສາຂອງເກົາຫຼີໃຕ້ໄປເສຍຊີວິດຢູ່ຫັ້ນ ຈຶ່ງກາຍເປັນເລື່ອງ. ຕອນນີ້ທາງການຂອງເກົາຫຼີໃຕ້ກໍຖືວ່າໃຊ້ທຸກວິທີທາງເພື່ອທີ່ຈະປົກປ້ອງສິດ ແລະ ກະເອົາສົບຂອງຜູ້ທີ່ວ່າເສຍຊີວິດ ກໍຄືນັກສຶກສາຄົນນັ້ນກັບຄືນປະເທດໃຫ້ໄດ້ ແລະ ກະເຮັດໃຫ້ປະຊາຊົນເກົາຫຼີໃຕ້ເນາະ ກໍຄືບໍ່ພໍໃຈ ແລະ ກໍກົດດັນລັດຖະບານໃຫ້ເຮັດທຸກວິທີທາງເພື່ອທີ່ຈະນຳຄົນເກົາຫຼີໃຕ້ທີ່ວ່າຖືກຫຼອກລວງໄປປະເທດກຳປູເຈຍກັບຄືນປະເທດໃຫ້ໄດ້ຢ່າງຮີບດ່ວນເນາະ. ອັນນີ້ກໍຖືວ່າເປັນຂ່າວທີ່ຫຼາຍຄົນໜ້າຈະໄດ້ຈັບຕາ ແລະ ເຮົາເອງກໍນຳສະເໜີໄປມື້ກ່ອນນີ້ເນາະ ເຊິ່ງວ່າໄດ້ຮັບຄວາມສົນໃຈຄ່ອນຂ້າງທີ່ຈະຫຼາຍສົມຄວນເນາະ. ໃນປັດຈຸບັນຖ້າຄິດເຖິງອາຊະຍາກຳທາງເທັກໂນໂລຊີ ຫຼືວ່າແກ້ງຄໍເຊັນເຕີ ຄົນທັງໂລກແນ່ນອນກໍພຸ່ງໄປທີ່ປະເທດຈີນ ເພາະວ່າດັງສຸດແຫຼະ ໃນປັດຈຸບັນຖືວ່າດັງສຸດເລື່ອງຂອງຄົນຈີນທີ່ວ່າເປັນແກ້ງຄໍເຊັນເຕີ ຫຼືວ່າເປັນພວກອາຊະຍາກຳຂ້າມຊາດ ຫຼືວ່າອາຊະຍາກຳທາງເທັກໂນໂລຊີ ເຊິ່ງວ່າປະເທດອື່ນໆບໍ່ຄ່ອຍມີ, ສ່ວນໃຫຍ່ມາຈາກຈີນທັງນັ້ນທີ່ມາກໍ່ເຫດ ແມ້ແຕ່ໃນບ້ານເຮົາ ຫຼືວ່າມຽນມາ ຫຼືວ່າໃນປະເທດໄທ ຫຼືວ່າຢູ່ໃນກຳປູເຈຍ ກໍລ້ວນແລ້ວແຕ່ມາຈາກປະເທດຈີນເນາະ, ກໍຄືຄົນຈີນຢູ່ເບື້ອງຫຼັງທັງນັ້ນ. ຄືພົນລະເມືອງຈີນອອກໄປເຄື່ອນໄຫວຢູ່ນອກປະເທດນີ້ຄ່ອນຂ້າງທີ່ຈະຫຼາຍ ແລະກໍສ້າງບັນຫາຫຼາຍ ແມ້ແຕ່ໃນເກົາຫຼີໃຕ້ໃນຕອນນີ້ກໍຖືວ່າຫຼາຍຄົນກໍຢາກແອນຕີຄົນຈີນເນາະ ສຳລັບປະຊາຊົນເກົາຫຼີໃຕ້ ເພາະວ່າຄົນຈີນຈຳນວນບໍ່ໜ້ອຍທີ່ວ່າໄປສ້າງເລື່ອງສ້າງລາວ ສ້າງບັນຫາໃຫ້ກັບຫຼາຍປະເທດໃນທົ່ວພູມິພາກ ແລະກໍທົ່ວໂລກໃນປັດຈຸບັນ. ເຊິ່ງລັດຖະບານຈີນຮັບຜິດຊອບບາງສ່ວນ ແລະກໍບໍ່ຮັບຜິດຊອບອີກກໍຫຼາຍກໍລະນີ. ຄືຮັບຜິດຊອບກໍຄືຈະໄປຮ່ວມກັບປະເທດນັ້ນໆເນາະ ກໍຄືໃນການກວາດລ້າງແກັງຄອລເຊັນເຕີ. ຕົວຢ່າງຄືໃນລາວເຮົາກະມີການຈັບມືຮ່ວມກັນ ແລະກະກວາດລ້າງໃນສາມຫຼ່ຽມທອງຄຳ. ຊ່ວງນີ້ກະຄ່ອນຂ້າງຈະງຽບເຫງົາ ແຕ່ວ່າເຂົາຈະເຄື່ອນຍ້າຍແຮງງານໄປປະເທດອື່ນ ບໍ່ວ່າຈະເປັນຖານທີ່ພະມ້າ ແລະກະຢູ່ທີ່ກຳປູເຈຍ ກະຈະເຫັນໄດ້ຕາມຂ່າວຕ່າງໆທີ່ວ່າມັນເກີດຂຶ້ນເນາະ. ແຕ່ວ່າສຳລັບສາມຫຼ່ຽມທອງຄຳ ຊ່ວງນີ້ກະເບົາບາງ ແລະກະຄ່ອນຂ້າງທີ່ຈະງຽບເຫງົາເນາະ ສຳລັບສາມຫຼ່ຽມທອງຄຳໃນຊ່ວງນີ້. ສັງເກດໄດ້ຈາກພາບທີ່ຄົນໃນພື້ນທີ່ເຂົາຖ່າຍລົງໃນໂຊຊຽວຕ່າງໆ ໂດຍສະເພາະໃນຕິກຕັອກ. ສະນັ້ນເນາະ ຢ່າແປກໃຈວ່າເປັນຫຍັງຄົນທີ່ແບບເປັນຝຣັ່ງ ປະເທດທີ່ແບບເຂົາຈະເລີນແລ້ວ ປະເທດຝຣັ່ງຕ່າງໆ ທີ່ວ່າເຂົາທຳທ່າລັງກຽດຄົນຈີນ ແລະກະມັກຈະທຳຮ້າຍຄົນຈີນ ແລະກະມັກຈະຈຳແນກໄຈ້ແຍກ ແລະກະບູລີຄົນຈີນ ເວລາໄປເຈີຕາມຮ້ານອາຫານ ຫຼືວ່າສະຖານທີ່ຕ່າງໆ. ແມ້ແຕ່ນັກສຶກສາຈີນທີ່ໄປຮຽນຢູ່ຕ່າງປະເທດ ຊ່ວງນີ້ກໍລຳບາກ ເພາະວ່າຄົນຕ່າງປະເທດທີ່ເປັນຝຣັ່ງ ສ່ວນຫຼາຍເຂົາກໍຢາກທຳຮ້າຍຄົນຈີນ ແລະກະຢາກຢຽດຄົນຈີນຄ່ອນຂ້າງທີ່ຈະຫຼາຍ ແລະກະຈຳແນກ ແມ້ແຕ່ບາງຮ້ານອາຫານ ກໍຄືຈະຈັດໂຊນໃຫ້ຄົນຈີນຕ່າງຫາກ ຈະບໍ່ໄດ້ນັ່ງປົນກັນກັບຄົນທີ່ເປັນຝຣັ່ງ. ຈຸດທີ່ມັນປະທຸເຮັດໃຫ້ຝຣັ່ງເຂົາບໍ່ຄ່ອຍມັກຄົນຈີນທີ່ສຸດ ກໍຄືແນ່ນອນເລື່ອງຂອງຈຸດເລີ່ມຕົ້ນຂອງໂຄວິດ ກໍຄືມັນມາຈາກຈີນ ທີ່ມັນສ້າງຜົນກະທົບເນາະ ກໍຄືສ້າງຜົນກະທົບໃຫ້ກັບຄົນທັງໂລກວ່າຊັ້ນຊະ ແລະກະເຮັດໃຫ້ຫຼາຍຄົນບໍ່ພໍໃຈ. ໂດຍພື້ນຖານເຂົາກໍບໍ່ຄ່ອຍມັກຄົນເອເຊຍຢູ່ແລ້ວ ແລະບັດນີ້ມາມີບັນຫາເລື່ອງຂອງໂຄວິດທີ່ມາຈາກຈີນ ຍິ່ງຕອກຢ້ຳໃຫ້ຄົນທີ່ເປັນຝຣັ່ງ ຫຼືວ່າຊາດທີ່ເຂົາເຈົ້າຈະເລີນແລ້ວນີ້ ເຂົາບໍ່ຄ່ອຍມັກບ້ານເຮົາປານໃດ. ແລະກະເລື່ອງນີ້ມັນບໍ່ໄດ້ສ້າງຜົນກະທົບສະເພາະແຕ່ຄົນຈີນ. ການທີ່ຝຣັ່ງບໍ່ມັກຄົນຈີນນີ້ ມັນກະຮູ້ຢູ່ແລ້ວ ແຕ່ມັນຈະຊ່ວຍໄປເຖິງຄົນທີ່ປະເທດໃກ້ຄຽງກັນທີ່ວ່າມີໜ້າຕາຄ້າຍກັນ. ຕົວຢ່າງຄືຄົນຍີ່ປຸ່ນ, ຄົນເກົາຫຼີ ກະໃກ້ຄຽງກັບຄົນຈີນ, ແມ້ແຕ່ຄົນບ້ານເຮົາ ຄົນເອເຊຍນີ້ກະໃກ້ຄຽງກັບຄົນຈີນ. ສະນັ້ນເຂົາກະຈະເໝົາລວມ, ສະນັ້ນຈຶ່ງເຮັດໃຫ້ຫຼາຍຄົນກະໄດ້ຮັບຜົນກະ ຂໍອະໄພ ໄດ້ຮັບຜົນກະທົບຕາມໆກັນໄປເນາະ. ແລ້ວຈາກໂຄວິດມາເນາະ ກໍມາຕໍ່ທີ່ແກັງຄອລເຊັນເຕີ ຫຼືວ່າເລື່ອງຂອງອາຊະຍາກຳທາງເທັກໂນໂລຊີ, ເຊິ່ງວ່າມີຄົນຈີນຢູ່ເບື້ອງຫຼັງ ກະເປັນອີກຢ່າງທີ່ເຮັດໃຫ້ເຂົາເຈົ້າບໍ່ພໍໃຈເນາະ ແລະກະຄົນໃນປະເທດທີ່ຈະເລີນແລ້ວຄ່ອນຂ້າງທີ່ຈະແອນຕີຄົນຈີນຫຼາຍເນາະ, ເຊິ່ງວ່າຕອນນີ້ກະບັນຫາມັນກະລຸກລາມຫຼາຍແລ້ວໃນຫຼາຍໆປະເທດ. ຄືຄົນລາວເຮົາກະໄດ້ຮັບຜົນກະທົບຄືກັນເນາະ, ແຕ່ວ່າດຽວນີ້ບໍ່ຄ່ອຍຫຼາຍປານໃດແຫຼະ. ແຕ່ກີ້ຫັ້ນໄດ້ຮັບຜົນກະທົບຫຼາຍ ເພາະວ່າມີແກັງຄອລເຊັນເຕີເຂົ້າມາຄ່ອນຂ້າງປັ່ນປ່ວນໃນໂລກໂຊຊຽວຂອງລາວ, ແຕ່ວ່າຫຼັງໆມານີ້ກະສັງເກດວ່າຄ່ອນຂ້າງທີ່ຈະເບົາບາງລົງແດ່, ບໍ່ຄ່ອຍເຫັນປານໃດ. ແຕ່ກີ້ນີ້ໂຄສະນານີ້ມາຫຼາຍຂະໜາດ ແລະກະມີຄົນຕົກເປັນເຫຍື່ອຄ່ອນຂ້າງທີ່ຈະຫຼາຍ, ແຕ່ວ່າຫຼັງໆມາກະໜ້າຈະໄດ້ຮັບການແກ້ໄຂທີ່ມັນມີປະສິດທິພາບ, ກໍຮູ້ສຶກວ່າມັນຫຼຸດລົງຫຼາຍກວ່າເມື່ອກ່ອນເນາະ. ອັນນີ້ຈົບໄປເລື່ອງຂອງອາຊະຍາກຳທາງເທັກໂນໂລຊີເນາະ, ກໍຄືດຽວເຮົາມາຕໍ່ອີກໜຶ່ງຂ່າວເນາະ, ກໍຄືຄົນລາວໄປຈ້າງຄົນໄທຂົນຢາເສບຕິດເນາະ, ແຕ່ວ່າສຸດທ້າຍກໍໄປບໍ່ລອດ, ກໍຄືຄົນລາວຢູ່ຝັ່ງລາວ ແຕ່ວ່າສົ່ງຢາເສບຕິດເຂົ້າໄປໄທ ໂດຍໃຫ້ຄົນໄທເປັນຄົນຂົນ, ເຊິ່ງວ່າຂ່າວນີ້ເຮົາໄດ້ມາຈາກສຳນັກຂ່າວ CIA ຂອງປະເທດໄທ ທີ່ວ່າເພິ່ນຫາກເອົາລົງໄວ້. ເຈົ້າໜ້າທີ່ຕຳຫຼວດຊາຍແດນ ແລະກະຝ່າຍປົກຄອງຂອງປະເທດໄທ ຈັງຫວັດອຸບົນລາຊະທານີ ໄດ້ຖະແຫຼງຂ່າວຜົນການຈັບກຸມຄະດີຢາເສບຕິດຄັ້ງໃຫຍ່, ກໍຄືມີຜູ້ຕ້ອງຫາຊື່ທ້າວ ຍຸດທະນາ ກະຊື່ຫຼິ້ນຊື່ໄກ່ ອາຍຸ 38 ປີ ເປັນຄົນເຂມະລາດ ແລະກະຢູ່ຈັງຫວັດອຸບົນລາຊະທານີ. ສຳລັບຂອງກາງທີ່ວ່າພົບໃນທີ່ເກີດເຫດ ກໍຄືຢາບ້າ 90,000 ເມັດ ແລະກະຖ້າຕີເປັນມັດກໍຄື 45 ມັດ ເຊິ່ງເຊື່ອງໄວ້ໃນກະສອບສີດຳ ພ້ອມກັບລົດກະບະ ແລະກະໂທລະສັບມືຖື. ຈັບໄດ້ເນາະ ໃນຂະນະທີ່ກຳລັງສົ່ງຢາບ້າຢູ່ເຂດບ້ານບາຫຼວງ ອຳເພີນາຕານ ຈັງຫວັດອຸບົນລາຊະທານີ. ຜ່ານການສືບສວນສອບສວນຂອງເຈົ້າໜ້າທີ່ຕຳຫຼວດຂອງໄທ, ຄົນຮ້າຍໄດ້ຮັບສາລະພາບວ່າ ໄດ້ຮັບການວ່າຈ້າງຈາກຄົນລາວ ຜ່ານການຕິດຕໍ່ທາງແອັບພລິເຄຊັນ LINE. ຊື່ຂອງຜູ້ທີ່ວ່າຢູ່ໃນ LINE ກໍຄື ບຸກິໂອ ເນາະ ກໍຄືເປັນພາສາອັງກິດ, ເຊິ່ງວ່າມີການຕິດຕໍ່ພົວພັນກັນ ແລະກະມີການຕົກລົງວ່າຈ້າງກັນ ໃນການລັກລອບຂົນສົ່ງຢາເສບຕິດຈຳນວນ 90,000 ເມັດ, ຈະໃຫ້ຄ່າຈ້າງໃນອັດຕາກໍຄື 500 ບາດຕໍ່ໜຶ່ງມັດເນາະ, ກໍຄືມັດໜຶ່ງກໍຈະມີ ບໍ່ແນ່ໃຈວ່າຈັກຮ້ອຍເນາະ, ເຊິ່ງລວມກັນທັງໝົດກໍຈະຕົກຢູ່ປະມານ 22,500 ບາດເນາະ ສຳລັບຄ່າຈ້າງໃນຄັ້ງນີ້. ຜູ້ຕ້ອງຫາຍັງຮັບສາລະພາບຕື່ມອີກວ່າ ເຄີຍເຮັດຜ່ານມາແລ້ວສອງຄັ້ງ ໂດຍໄດ້ຮັບເງິນຄ່າຈ້າງກັນ ໂດຍຈະໄດ້ຮັບເງິນຄ່າຈ້າງຕາມການນັດວາງໄວ້ຕາມຈຸດຕ່າງໆ ທີ່ຢູ່ທາງຝັ່ງໄທ, ກໍຄືໄປສົ່ງຢາແລ້ວເນາະ ກໍມີການວາງເງິນຈຸດໃດຈຸດໜຶ່ງເພື່ອທີ່ຈະໃຫ້ໄປຮັບ. ເຈົ້າໜ້າທີ່ໄດ້ແຈ້ງຂໍ້ຫາຈຳໜ່າຍຢາເສບຕິດປະເພດໜຶ່ງ ກໍຄືເມັດແອມເຟຕາມີນ ໂດຍມີໄວ້ເພື່ອຈຳໜ່າຍ ອັນເປັນການກະທຳເພື່ອການຄ້າ ກໍ່ໃຫ້ເກີດການ ແຜ່ກະຈາຍໃນກຸ່ມຂອງປະຊາຊົນ ແລະກະສົ່ງໂຕໄປດຳເນີນຄະດີຕາມກົດໝາຍຂອງໄທເປັນທີ່ຮຽບຮ້ອຍເນາະ. ອັນນີ້ກໍຄືຄົນລາວຢູ່ຝັ່ງລາວ ຄົນໄທຢູ່ຝັ່ງໄທ ແຕ່ວ່າເຂົາເຈົ້າຈັບກັນຢູ່ພຸ້ນເນາະ. ໃນສ່ວນຂອງຄົນລາວທີ່ວ່າເປັນຜູ້ວ່າຈ້າງ ຖືກຊັດທອດຈາກຜູ້ຕ້ອງຫາທີ່ວ່າຢູ່ທາງຝັ່ງໄທ ຕອນນີ້ກໍຍັງລອຍນວນຢູ່ ກໍຄືບໍ່ມີການດຳເນີນຄະດີໃດໆເນາະ ເພາະວ່າມັນເປັນຄົນລະປະເທດກັນ ສະນັ້ນກະຈະຫຍຸ້ງຍາກໜ້ອຍໜຶ່ງ ເພາະວ່າຄະດີມັນກໍບໍ່ໄດ້ໃຫຍ່ປານໃດ ກໍຄື90,000 ເມັດ. ນີ້ກໍເປັນອີກໜຶ່ງຂະບວນການຄ້າຂາຍຢາເສບຕິດຕາມແນວຊາຍແດນເນາະ ກໍຄືມີມາເລື້ອຍໆເນາະ ເລື່ອງຂອງການລັກລອບຄ້າຂອງເຖື່ອນ ຫຼືວ່າຢາເສບຕິດຢູ່ຕາມຊາຍແດນຂອງລາວ ແລະ ໄທ ຄືມັນຍາກທີ່ຈະປາບໃຫ້ໄປໝົດເນາະ ໄປທັງໝົດຫັ້ນນະ ຄືມັນຍາກຫຼາຍເນາະ. ຈັ່ງໃດກໍຕາມ ຂໍເປັນກຳລັງໃຈໃຫ້ເຈົ້າໜ້າທີ່ທຸກພາກສ່ວນ ບໍ່ວ່າຈະທາງຝັ່ງໄທ ຫຼືວ່າຝັ່ງລາວກໍຕາມ ໃນການເຮັດວຽກ ເລື່ອງຂອງການປ້ອງກັນ ເລື່ອງຂອງການປາບປາມຕ່າງໆ ຮູ້ວ່າມັນຍາກເນາະ ແຕ່ຖ້າວ່າເຮົາບໍ່ເຮັດເລີຍນີ້ ມັນແຮ່ງຈະເພີ່ມຫຼາຍຂຶ້ນເນາະ. ຈັ່ງໃດກໍຕາມ ມັນຕ້ອງໄດ້ເຮັດວຽກຮ່ວມກັນ ເພື່ອປະສິດທິພາບໃນການເຮັດວຽກທີ່ມັນສູງຂຶ້ນ. ຄັນວ່າຝັ່ງໄທເຮັດຢ່າງດຽວ ຝັ່ງລາວເຮັດຢ່າງດຽວ ມັນກະບໍ່ຄ່ອຍມີປະສິດທິພາບປານໃດ. ນີ້ແຫຼະ ມັນກ່ຽວຂ້ອງກັນ ມັນໂຍງກັນໄປໂຍງກັນມາ ແຕ່ຖ້າວ່າທັງສອງປະເທດນີ້ຮ່ວມກັນນີ້ ກໍຈະເຮັດໃຫ້ການເຮັດວຽກມັນມີປະສິດທິພາບຫຼາຍຂຶ້ນນັ້ນເອງເນາະ. ອັນນີ້ກໍຄືສິ່ງທີ່ເຮົາເກັບມາເລົ່າສູ່ຟັງ ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ບໍລິສັດເພັດສຸກມີໄຊ ຈະເລີນຊັບ ຈຳກັດຜູ້ດຽວ, ບໍລິການກໍ່ສ້າງຄົບວົງຈອນ, ຮັບສຳຫຼວດພື້ນທີ່ກໍ່ສ້າງ ແລະ ໃຫ້ຄຳປຶກສາໂຄງການ, ຮັບອອກແບບໂຄງການຕ່າງໆ ທັງແບບ2D ແລະ 3D, ການບໍລິການຄິດໄລ່ ແລະ ການປະເມີນໂຄງການກໍ່ສ້າງ, ຮັບເປັນທີ່ປຶກສາໂຄງການກໍ່ສ້າງຕ່າງໆ. ສຳລັບທ່ານໃດທີ່ສົນໃຈຢາກໃຊ້ບໍລິການກັບບໍລິສັດເພັດສຸກມີໄຊ ຈະເລີນຊັບ ຈຳກັດຜູ້ດຽວ, ສາມາດຕິດຕໍ່ທີ່ເບີ 02055662255 ຫຼື 02077776451 ຫຼືທ່ານຈະເຂົ້າໄປເບິ່ງຜົນງານທີ່ຜ່ານມາຂອງບໍລິສັດພວກເຮົາໄດ້ທີ່ແຟນເພຈບໍລິສັດ PSMC ຈຳກັດ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.